ໂອເຄ ອັນນີ້ແມ່ນ ຖ້າໃຜສົນໃຈເນາະ ອັນນີ້ອາຈານກະໄປແປມາຈາກຂອງຫຼັກສູດທີ່ເຂົາອັນນັ້ນສອນກັນຢູ່ໃນມະຫາວິທະຍາໄລເນາະ ເຊັ່ນພວກຮາວາດຈັ່ງຊີ້ ຫຼືວ່າມະຫາວິທະຍາໄລຍີ່ປຸ່ນ ມີບາງມະຫາວິທະຍາໄລເຂົາກໍສອນແຫຼະ. ອາຈານກໍເລີຍ ຢ່າງໜ້ອຍມັນໃກ້ຊິຈົບແຫຼະເນາະ ຄັນແມ່ນໃຜສົນໃຈເນາະ ກໍໄປລອງເສີດເບິ່ງ ແລ້ວກະໄປອ່ານເບິ່ງກໍໄດ້ເນາະ. ມັນຊື່ວ່າ ມັນຈະມີ ເຂົາຂຽນຄູ່ມືອອກມາ ເຂົາເອີ້ນວ່າເປັນຫຼັກສູດກະທັດຮັດເນາະ ທີ່ອັນນັ້ນ ທຳຄວາມເຂົ້າໃຈກ່ຽວກັບບິດຄອຍ. ອັນນີ້ກໍແມ່ນລອງເບິ່ງ ໂຕນີ້ເຂົາກໍຊິ ມັນຊິເປັນພວກແບບຮຽນການເງິນພື້ນຖານຕັ້ງແຕ່ຕົ້ນເນາະ ວ່າເງິນແມ່ນຫຍັງຈັ່ງຊີ້ ປະຫວັດຂອງເງິນມາແຕ່ໃສເນາະ ແລ້ວກະເງິນທີ່ອອກໂດຍລັດ ແລ້ວກະມັນຊິມີບັນຫາຫຍັງເກີດຂຶ້ນ ແມ່ນຕ້ອງວ່າ ເປັນຫຍັງເງິນມັນຄືເຟີ້ ແມ່ນຕະແຫຼະ ເປັນຫຍັງມັນ ລະບົບຕ່າງໆ ມັນຄືເປັນແບບນີ້ເນາະ ມັນກະລ້ວນແຕ່ວ່າມັນມາຈາກໃສເນາະ ໃຜເປັນຜູ້ຄຸມເງິນຢູ່ປັດຈຸບັນນີ້ ແມ່ນຕະ ປັດຈຸບັນນີ້ເຮົາຄຸມເງິນເຮົາເອງບໍ່ໄດ້ເນາະ ແມ່ນຕະ ເງິນບໍ່ໄດ້ຢູ່ນຳເຮົາ ນອກຈາກເຮົາຊິຖືເງິນສົດ. ວິທີໃຊ້ເນາະ ການແນະນຳ ແລ້ວກະວິທີໃຊ້ ມັນກໍຊິມີພວກເລເຢີ 2 ຂອງບິດຄອຍວ່າ ໃຊ້ໄລນິງນຳເນາະ ແລ້ວກໍເປັນຫຍັງເຮົາຄືເລືອກບິດຄອຍເນາະ ອາຈານອາດຊິບໍ່ໄດ້ອະທິບາຍລາຍລະອຽດຫຼອກ ແຕ່ກໍຢາກໃຫ້ທຸກຄົນລອງໄປອ່ານເບິ່ງເນາະ ອາຈານເຄີຍແຊໄວ້ເນາະ ຄັນໃຜຢາກໄລ່ກໍໄປໄລ່ເບິ່ງໃນດິສຄອດເນາະ ອາຈານແຊໄວ້ໃນດິສຄອດຢູ່ ໄປຊອກລິງມັນ ແລ້ວກໍອ່ານໄດ້ເນາະ ອາຈານແຊໄວ້ຢູ່. ມັນກໍຊິມີພວກວ່າເປັນຫຍັງເຮົາຈຶ່ງຕ້ອງການເງິນແມ່ນບໍ່? ແຕ່ລະຄົນຕ້ອງການເງິນບໍ່ໃດນີ້? ຕ້ອງການເງິນ. ເປັນຫຍັງຄືເຮົາຄືຕ້ອງການເງິນ? ໃຜແດ່ພໍມີອັນນັ້ນຄຳຕອບໄດ້? ເປັນຫຍັງເຮົາຄືຕ້ອງການເງິນ? ມັນເຮັດໃຫ້ມີຄວາມສຸກ. Money is everything. ເປັນສິ່ງທີ່ຄົນອື່ນເຮົາລອງໃຫ້ເຮົາ ຄັນຊິເວົ້າແບບງ່າຍໆເນາະ ສາເຫດທີ່ສິ່ງທີ່ເຮົາຕ້ອງການເງິນກໍຄືເຮົາຂີ້ຄ້ານ ແມ່ນຕະ? ເພາະວ່າຫຍັງ? ເຮົາບໍ່ຢາກເຮັດອັນອື່ນເອງ ແມ່ນບໍ່? ຫຼືວ່າເຮົາເຮັດອັນອື່ນບໍ່ໄດ້ ແມ່ນຕະ? ປົກກະຕິເຮົາເລີກວຽກແລ້ວ ເຮົາຊິໄປແຕ່ງກິນຈັ່ງຊີ້ນະເນາະ ເຮົາກໍຂີ້ຄ້ານແມ່ນຕະແຫຼະ ເພື່ອເຮົາຊິໄປປູກຜັກ ເພື່ອເຮົາຊິໄປເຮັດປັ້ນແປ້ງ ເຮັດເສັ້ນເຂົ້າປຽກ ແມ່ນຕະ? ເພື່ອເຮົາຊິໄປລົງຕະຫຼາດຊື້ຊີ້ນ ເພື່ອເຮົາຊິໄປເຮັດຫຍັງ? ໄປປູກຜັກກໍເພື່ອຊິຜັກໃຫຍ່. ມີໃຜແດ່ເຄີຍປູກຜັກຂາຍ? ມີບໍ່? ເຄິ່ງເດືອນເນາະ ຫຼືວ່າເປັນເດືອນຈັ່ງຊິໄດ້ຜັກມາຂາຍຢູ່ຕະຫຼາດ ແມ່ນຕະແຫຼະ. ລ້ຽງໝູລ້ຽງໄກ່ກະບໍ່ແມ່ນລ້ຽງມື້ນີ້ມື້ອື່ນເຊົ້າເອົາມາເຮັດອາຫານໄດ້ແຫຼະ ແມ່ນຕະແຫຼະ. ສະນັ້ນແຫຼະ ສິ່ງໜຶ່ງທີ່ໃນໂລກມະນຸດນີ້ນະ ເປັນເທັກໂນໂລຢີທີ່ມະນຸດເຮົາຄິດຄົ້ນຂຶ້ນໄດ້ເນາະ ເປັນນະວັດຕະກຳທີ່ແບບລ້ຳສະໄໝທີ່ສຸດເນາະ ຄືເງິນ. ເພາະວ່າມັນເປັນຫຍັງ? ມັນຄືເປັນນະວັດຕະກຳທີ່ມະນຸດທີ່ແບບວ່າອອກແບບໄດ້ດີທີ່ສຸດເນາະ ກໍຄືມັນຊ່ວຍທຸນແຮງເຮົາ ຫຼືວ່າເກັບເວລາເຮົາ ເກັບເວລາໄວ້ໃນເງິນນັ້ນ ແມ່ນຕະ? ເກັບເວລາໄວ້ໃນເງິນ. ຕົວຢ່າງວ່າ ອາຈານຫາປາເກັ່ງນີ້ແມ່ນບໍ່? ອາຈານຫາປາເກັ່ງ ສົມມຸດວ່າ ປົກກະຕິອາຈານຫາປາໄດ້ໂຕໜຶ່ງສອງໂຕມາກໍພໍແມ່ນບໍ່? ມາກິນແລ້ວ ເຮົາກິນແລ້ວເຮົາກໍພັກຜ່ອນ ແມ່ນແຕ່ລະ ເຮົາບໍ່ເຮັດຫຍັງຕໍ່. ແຕ່ຖ້າວ່າເຮົາຫາໄດ້ຫຼາຍເດ້ ເຮົາຖືມາໄດ້ຫຼາຍແຫຼະ ເຮົາຂີ້ຄ້ານໄປຫາອີກ ແມ່ນຕະ? ແທນທີ່ເຮົາຊິແບບວ່າ ຄັນເຮົາເອົາປາມາໄວ້ດົນໆ ມັນກະເນົ່າ ມັນກະຫຍັງ ແມ່ນຕະແຫຼະ? ແຕ່ວ່າຕື່ນຂຶ້ນມາ ເຮົາກະຍັງຕ້ອງໄປຫາປາມາອີກ ເຮັດແບບນີ້ທຸກມື້ທຸກມື້ ແມ່ນຕະ? ເຮົາບໍ່ຢາກເຮັດກິດຈະກຳແບບເກົ່າ ແມ່ນຕະ? ມັນກະເລີຍຕ້ອງເຮັດວິທີໃດທີ່ວ່າເຮົາສາມາດຊິຮັກສາ ເຂົາເອີ້ນວ່າ product activity ຂອງເຮົາຫັ້ນເນາະ ໄວ້ໄດ້. ອັນນີ້ກໍຄືນະວັດຕະກຳທີ່ເຮົາຄິດຄົ້ນຂຶ້ນໄດ້ວ່າເຮົາຕ້ອງການເງິນກໍເພື່ອວ່າ ເພື່ອຈະເອົາໄປແລກປ່ຽນກັບຄົນອື່ນໃນສິ່ງທີ່ເຮົາບໍ່ສາມາດເຮັດໄດ້ ແລະກໍເງິນເປັນໂຕທີ່ກາຣັນຕີວ່າ ມື້ອື່ນເຮົາໄປຫາປາບໍ່ໄດ້ ເຮົາຍັງຈະສາມາດເອົາເງິນໄປຊື້ອາຫານໄດ້ ເອົາໄປແລກອາຫານ ຫຼືວ່າເຂົ້າຫຍັງຕ່າງ. ອັນນີ້ແມ່ນຄຳຕອບວ່າເປັນຫຍັງເຮົາຄືຕ້ອງການເງິນ ເພາະວ່າເຮົາຈະກາຣັນຕີໄດ້ວ່າ ເຮົາໄປຫາບໍ່ໄດ້ ຖ້າເຮົາມີເງິນຢູ່ ເຮົາສາມາດຊິມີຊີວິດຢູ່ລອດໄດ້ເນາະ. ໂອເຄເນາະ ເປັນຫຍັງເຮົາຄືຕ້ອງການເງິນເນາະ ແລ້ວກະເງິນແມ່ນຫຍັງ? ຄິດວ່າເງິນແມ່ນຫຍັງນີ້ແມ່ນ ຄືຊິໄດ້ຄຳຕອບແລ້ວເນາະ ແຕ່ລະຄົນເນາະ. ເງິນແມ່ນຫຍັງ? ເງິນແມ່ນຫຍັງ? ເງິນແມ່ນຫຍັງບັດທີນີ້? ເງິນແມ່ນຫຍັງ? ມັນກໍຊິມີຄຳຄົມອີ່ຫຍັງເຂົາບອກມາ ກໍມີປະໂຫຍກທີ່ແບບ ທີ່ເຂົາບອກວ່າອີ່ຫຍັງ ເງິນຄືສິ່ງທີ່ຮັບປະກັນວ່າເຮົາສາມາດມີສິ່ງທີ່ເຮົາຕ້ອງການໃນອະນາຄົດໄດ້ ແມ່ນບໍ່? ເງິນຮັບປະກັນບໍ່ ວ່າເຮົາຢາກໄດ້ໄອໂຟນຕໍ່ໄປນະ? ເຮົາຮັບປະກັນແມ່ນບໍ່? ຖ້າເຮົາມີເງິນເຮົາຕ້ອງໄດ້ແນ່ນອນແມ່ນບໍ່? ຖ້າເຮົາບໍ່ມີນີ້ເຮົາບໍ່ຮັບປະກັນເນາະ ມັນອາດຈະໃຊ້ວິທີອື່ນເນາະ ໄປປຸ້ນຈີ້ບໍ່? ໂອເຄ ຄຳຈຳກັດຂອງເງິນເນາະ ມັນກໍຊິມີເງິນມີຫຼາຍແບບເນາະ. ປັດຈຸບັນໃນ ຖ້າເຮົາສຶກສາປະຫວັດສາດທີ່ຜ່ານມາ ເງິນແມ່ນ ເຮົາໃຊ້ໃນຫຼາຍຮູບແບບເນາະ ເອົາງົວມາເຮັດເປັນເງິນແມ່ນບໍ່? ເອົາເປືອກຫອຍແຕ່ກີ້ເນາະ ເອົາຫຍັງເກາະ ເອົາເຂົ້າສານແມ່ນບໍ່? ເອົາເຂົ້າສານ ເອົາເປືອກຫອຍ ເອົາງົວ ເອົາຄວາຍມາເປັນເງິນ ມີຫຼາຍແບບເນາະ ເອົາ ລວມເຖິງເອົາແກ້ວເອົາຫຍັງ